ລ້ວເຮົາກໍເດີນທາງເຂົ້າມາຮອດໃນເທດສະບານເມືອງເນາະ ແລ້ວອັນນີ້ກໍຈະເປັນທາງເຂົ້າເທດສະບານເມືອງນະທຸກຄົນ. ຄືວ່າຕັ້ງແຕ່ບໍລິເວນນີ້ຂຶ້ນໄປກໍຈະເປັນເທດສະບານເມືອງໝົດເລີຍເນາະ. ອັນນັ້ນກໍຈະເປັນຕຶກຫ້ອງວ່າການ ຫ້ອງວ່າການປົກຄອງເມືອງນະທຸກຄົນເນາະ. ບ່ອນບ່າວເທັກເຮັດວຽກກໍຢູ່ຕຶກນັ້ນຄືກັນເນາະ. ນີ້ກໍຈະມີບ້ານເຮືອນປະຊາຊົນຢູ່ເບື້ອງນີ້ຈຳນວນໜຶ່ງນະທຸກຄົນ ແລ້ວກໍຈະຢູ່ຟາກໄປທາງນັ້ນອີກຕື່ມຈຳນວນໜຶ່ງເນາະ ສະເພາະບ້ານດອຍກາວເນາະ. ແຕ່ວ່າບໍລິເວນໃກ້ຄຽງນີ້ກໍໜ້າເປັນຫ່ວງຫຼາຍທຸກຄົນເນາະ ໃນອະນາຄົດພາຍພາກໜ້າເນາະ. ນີ້ເຂົາເຈົ້າຖາງໄຮ່ ຂະໜາດມັນເປັນພູຊັນໆ ເຂົາເຈົ້າກໍຖາງໝົດເນາະ. ນີ້ ຖືວ່າຊັນສ່ຳໃດເຂົາເຈົ້າກໍຍັງຖາງນະເນາະ ຖາງປ່າເຮັດໄຮ່ເປັນບໍລິເວນກວ້າງເລີຍເນາະ. ໂອເຄທຸກຄົນ ເຮົາຊິເດີນທາງກັບເນາະ. ບ່າວເທັກຮູ້ສຶກວ່າຫິວເຂົ້າໜ້ອຍໜຶ່ງແລ້ວເນາະ. ຕອນນີ້ກໍ 12 ໂມງປາຍແລ້ວທຸກຄົນ. ດຽວບ່າວເທັກຈະຣີວິວເສັ້ນທາງລະຫວ່າງສະແໝດນ້ອຍເນາະ ໄປຫາບ້ານດອຍກາວທຸກຄົນ ວ່າເສັ້ນທາງຈະດີຈະງ່າຍແນວໃດເນາະ. ດຽວເຮົາໄປນຳກັນເລີຍເນາະ. ເສັ້ນທາງກໍຈະມີບ່ອນງ່າຍແດ່ ບ່ອນຍາກແດ່ໄປຊັ້ນນະທຸກຄົນເນາະ. ສ່ວນໃຫຍ່ກໍຈະເປັນພູແຫຼະເນາະ ເປັນພູຊັນເນາະ. ຖ້າລົງໄປກໍຈະລົງໄປເລື້ອຍໆ ເວລາຖ້າຂຶ້ນມາກໍຈະຂຶ້ນມາເລື້ອຍໆນະທຸກຄົນເນາະ. ແລ້ວຊ່ວງໄລຍະນີ້ກໍຂີ້ຝຸ່ນແດ່ເນາະ ເພາະວ່າກ່ອນໜ້ານັ້ນເປັນລະດູຝົນນະທຸກຄົນ ເຮັດໃຫ້ດິນສະໄຫຼລົງມາຕັນຮ່ອງນ້ຳເນາະ ແລ້ວກໍເຮັດໃຫ້ນ້ຳຂຶ້ນມາຫົນທາງເນາະ ແລ້ວກໍເຊາະເນາະ ເຊາະເສັ້ນທາງ ເຮັດໃຫ້ເສັ້ນທາງເປ່ເພຫຼາຍບ່ອນພໍສົມຄວນແຫຼະທຸກຄົນເນາະ ໄລຍະທາງທີ່ວ່າປູຢາງໄປນີ້ນະເນາະ. ນີ້ເນາະ ມື້ເຊົ້ານີ້ບ່າວເທັກພາທຸກຄົນໄປເລາະໂຊນທາງນັ້ນເນາະ ແຕ່ວ່າຕອນນີ້ບ່າວເທັກຈະລ້ຽວໄປທາງເມືອງນີ້ເນາະ. ອັນນີ້ກໍຄືທາງໄປບ້ານເທດສະບານເມືອງນະທຸກຄົນ. ເບິ່ງວ່າເສັ້ນທາງຈະງ່າຍແນວໃດກໍເບິ່ງນຳກັນໄປນະທຸກຄົນເນາະ. ນີ້ກໍຈະເປັນຄຸ້ມເປັນບວກນີ້ແຫຼະທຸກຄົນເນາະ ປູຢາງຢູ່ເນາະ ແຕ່ວ່າລະດູຝົນຜ່ານມາເມື່ອກີ້ນີ້ ເຮັດໃຫ້ທາງເປ່ເພນີ້ເປັນບໍລິເວນຫຼາຍພໍສົມຄວນທຸກຄົນ. ກໍຈະມີຄຸ້ມເນາະ ທີ່ວ່ານ້ຳເຊາະອອກໄປຫາເນາະ. ບໍລິເວນຂ້າງໆທາງທຸກຄົນ ກໍຈະເຕັມໄປດ້ວຍໄຮ່ເນາະ ທີ່ວ່າປະຊາຊົນຖາງໄຮ່ເນາະ. ເຮົາຈະລົງໄປນີ້ເລື້ອຍໆ ແລ້ວກໍໄປສຸດກັບນ້ຳປວດທຸກຄົນເນາະ. ຄືວ່າບ່ອນຊັນສຸດລົງໄປນີ້ກໍຈະໄປສຸດຢູ່ທີ່ຂົວນ້ຳປວດເນາະ ແລ້ວອອກຈາກຂົວນ້ຳປວດໄປກໍຖືວ່າຂຶ້ນພູຢ່າງດຽວເນາະ. ລົດປະຈຳບ້ານດັ່ງກ່າວພຸ້ນແຫຼະບັດນີ້ເນາະ. ນີ້ກໍຈະລົງມາເລື້ອຍໆ ເລື້ອຍໆ ທຸກຄົນເນາະ. ເສັ້ນທາງກໍຄືຢູ່ເບື້ອງນັ້ນພຸ້ນແຫຼະ ຢູ່ຟາກນັ້ນພຸ້ນແຫຼະທຸກຄົນ ທາງຂຶ້ນເນາະ. ກໍຈະມີເປ້ແດ່ເນາະ ເພາະວ່ານ້ຳເຊາະເນາະ. ຖາມເຖິງຄວາມລຳບາກລຳບົນ ລຳບາກບໍ່ ມາຢູ່ເມືອງນີ້ ບ່າວເທັງຕອບໄດ້ເຕັມປາກເລີຍວ່າລຳບາກຫຼາຍທຸກຄົນເນາະ. ລຳບາກຫຼາຍອີ່ຫຼີເນາະ ໄກບ້ານໄກເມືອງເລີຍທຸກຄົນ. ແຕ່ວ່າເຮັດຈັ່ງໃດໄດ້ ເຮົາຕັດສິນໃຈມາຢູ່ບ່ອນທີ່ວ່າຊົນນະບົດ ມາຢູ່ທີ່ວ່າບ່ອນທີ່ວ່າເປັນພູດອຍເດ້ທຸກຄົນເນາະ. ເຮົາມາແລ້ວເຮົາກໍຕ້ອງເຮັດໜ້າທີ່ເຮົາໃຫ້ມັນລອດເນາະທຸກຄົນ. ບໍລິເວນນີ້ຄືວ່າເກາະເຊາະອອກໄປໝົດເລີຍນະ ບ່ອນທີ່ວ່າປູຢາງນະທຸກຄົນ ຈະບໍ່ເຫຼືອເລີຍເນາະ. ອັນນີ້ກໍເປັນຂີ້ຫີນເລີຍ. ກ່ອນໜ້ານັ້ນເປັນບໍລິເວນນີ້ກໍປູຢາງໝົດແຫຼະທຸກຄົນ. ນີ້ ລົງມາລຸ່ມນີ້ກໍຈະປູລະເນາະ. ນີ້ກໍຈະມາສຸດຢູ່ນີ້ເນາະ ບ່ອນທີ່ວ່າລົງພູທຸກຄົນ. ອັນນີ້ກໍຄືຂົວນ້ຳປວດເນາະ. ແລ້ວອອກຈາກນີ້ກໍຖືວ່າຂຶ້ນພູຢ່າງດຽວບັດນີ້. ເຂົາເຈົ້າກໍມາໃສ່ນ້ຳຢູ່ລຸ່ມນີ້ເນາະ ນ້ຳຢູ່ເທິງມັນອຶດນະ. ກໍຂຶ້ນຈາກນີ້ໄປກໍວ່າຂຶ້ນພູຢ່າງດຽວເລີຍບັດນີ້. ຂອບເຂດນີ້ໄປຖືວ່າເປັນຂອບເຂດຂອງບ້ານດອຍກາວ ເປັນບ້ານເທດສະບານເມືອງແລ້ວເນາະບັດນີ້. ເສັ້ນທາງຖືວ່າເປ່ເພຫຼາຍທຸກຄົນເນາະ. ລໍຖ້າເບິ່ງແຕ່ລະດູຝົນປີນີ້ແຫຼະເນາະ. ລະດູຝົນປີນີ້ມັນຈະຮ້າຍກວ່າເກົ່າເນາະ. ລໍຖ້າເບິ່ງຄືກັນທຸກຄົນ ເພາະວ່າເວລາຝົນຕົກລົງມາແລ້ວດິນມັນສະໄຫຼລົງມາຖົມຮ່ອງນະທຸກຄົນເນາະ. ຄວາມຈິງເພິ່ນກໍເຮັດຮ່ອງນະເນາະ ແຕ່ວ່າດິນສະໄຫຼລົງມາແລ້ວບາງເທື່ອກໍບໍ່ທັນໄດ້ມາອະນາໄມມັນເນາະ ກໍເຮັດໃຫ້ນ້ຳທີ່ວ່າຝົນຕົກແຮງໆມື້ນັ້ນນະ ເຊີະອອກໄປ ແລ້ວກໍເຮັດໃຫ້ເສັ້ນທາງເປ່ເພແບບນີ້ແຫຼະທຸກຄົນນີ້. ຖືວ່າປີຜ່ານມານີ້ວ່າເສຍຫາຍຫຼາຍທຸກຄົນ ສະເພາະເສັ້ນທາງເນາະ ເພາະວ່າຝົນຕົກຫຼາຍໂພດປີກາຍນີ້ເນາະ. ກ່ອນໜ້ານັ້ນແຖວໆນີ້ກໍປູຢາງໝົດແຫຼະເນາະທຸກຄົນ. ຈຸດນີ້ກໍເຊັ່ນດຽວກັນນີ້ ລໍໄປໝົດເລີຍເນາະ. ຊ່ວງໄລຍະຍາມຝົນນີ້ອາດຈະຍາກໆແດ່ໜ້ອຍໜຶ່ງນີ້ ທາງມັນຈະມື່ນໄປທຸກຄົນ. ນີ້ຕົວຢ່າງນີ້ທຸກຄົນ ອັນນີ້ກໍຖືວ່າເປັນດິນສະໄລລົງມາເລີຍໄດ໋ນີ້. ມັນສະໄລ ມັນຈະສະໄລລົງມາຈຳນວນຫຼາຍເລີຍອະເນາະ ແລ້ວກໍເຮັດໃຫ້ນ້ຳໄປຮ່ອງນີ້ບໍ່ໄດ້ເນາະ. ແຕ່ລະໂຄ້ງແຕ່ລະໂນນກໍຄ້າຍໆກັນນະທຸກຄົນເນາະ ບ່ອນທີ່ວ່າເປັນເສັ້ນທາງໂຄ້ງເນາະ ນີ້ກໍຈະລໍອອກໝົດເລີຍເນາະ. ຍັງ ກໍເລີ່ມເຂົ້າເທດສະບານເມືອງແລ້ວທຸກຄົນເນາະ ກໍຫຼຽວເຫັນບ້ານເຮືອນ ຫຼຽວເຫັນສຳນັກງານອົງການແລ້ວເນາະ. ແລ້ວເຮົາກໍເດີນທາງມາຜ່ານຫຼາຍໂຄ້ງຫຼາຍ ຫຼົບມາຫຼາຍເນາະທຸກຄົນ. ແລ້ວເຮົາກໍເດີນທາງເຂົ້າມາຮອດໃນເທດສະບານເມືອງເນາະ ແລ້ວອັນນີ້ກໍຈະເປັນທາງເຂົ້າເທດສະບານເມືອງນະທຸກຄົນ. ຄືວ່າຕັ້ງແຕ່ບໍລິເວນນີ້ຂຶ້ນໄປກໍຈະເປັນເທດສະບານເມືອງໝົດເລີຍເນາະ. ອັນນັ້ນກໍຈະເປັນຕຶກຫ້ອງວ່າການ ຫ້ອງວ່າການປົກຄອງເມືອງນະທຸກຄົນເນາະ. ບ່ອນບ່າວເທັກເຮັດວຽກກໍຢູ່ຕຶກນັ້ນຄືກັນເນາະ. ນີ້ກໍຈະມີບ້ານເຮືອນປະຊາຊົນຢູ່ເບື້ອງນີ້ຈຳນວນໜຶ່ງນະທຸກຄົນ ແລ້ວກໍຈະຢູ່ຟາກໄປທາງໂນ້ນອີກຕື່ມຈຳນວນໜຶ່ງເນາະ ສະເພາະບ້ານດອຍກາວເນາະ. ແຕ່ວ່າບໍລິເວນໃກ້ຄຽງນີ້ກໍໜ້າເປັນຫ່ວງຫຼາຍທຸກຄົນເນາະ ໃນອະນາຄົດພາຍຂ້າງໜ້າເນາະ. ນີ້ເຂົາເຈົ້າຖາງໄຮ່ ຂະໜາດມັນເປັນພູຊັນໆ ເຂົາເຈົ້າກໍຖາງໝົດເນາະ. ນີ້ຖືວ່າຊັນສ່ຳໃດເຂົາເຈົ້າກໍຍັງຖາງນະເນາະ ຖາງປ່າເຮັດໄຮ່ເປັນບໍລິເວນກວ້າງເລີຍເນາະ. ສ່ວນໂຕນັ້ນຈະເປັນຈຸດຊົມວິວຂອງເມືອງນະທຸກຄົນເນາະ ບ່ອນບ່າວເທັກເຄີຍໄປຣີວິວໃຫ້ທຸກຄົນໄດ້ເບິ່ງຜ່ານມາແລ້ວເນາະ. ສ່ວນບ້ານເຫັນຢູ່ພຸ້ນຈະເປັນບ້ານສະຖານເນາະ ບ້ານນັ້ນບ່າວເທັກກໍເຄີຍພາທຸກຄົນໄປເບິ່ງມາແລ້ວເນາະ. ດຽວມີໂອກາດມື້ໜ້າບ່າວເທັກພາທຸກຄົນໄປເບິ່ງອີກເນາະ. ແລ້ວເຮົາກໍໄດ້ເດີນທາງມາຮອດແລ້ວເນາະທຸກຄົນເນາະ. ສຳລັບວິດີໂອນີ້ ຊັ້ນບ່າວເທັກກໍຂໍເອົາໄວ້ນີ້ກ່ອນເນາະທຸກຄົນເນາະ. ດຽວບ່າວເທັກຊິເດີນທາງກັບເຮືອນເນາະ. ບ່າວເທັກຮູ້ສຶກວ່າຢາກກິນເຂົ້າແລ້ວເນາະ. ຂອບອົກຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອຂອງບ່າວເທັກເນາະ ແຕ່ຕົ້ນຈົນຈົບ ແລ້ວກໍຂໍຂອບໃຈທຸກຄົນນະທີ່ເຂົ້າມາກົດຕິດຕາມເນາະ. ສຳລັບວິດີໂອນີ້ບ່າວເທັກກໍເອົາໄວ້ນີ້ກ່ອນເນາະທຸກຄົນເນາະ. ດຽວເຈີກັນ EP ຕໍ່ໄປນະທຸກຄົນ.